ສະບາຍດີທຸກຄົນ ມາອີກແລ້ວ. ມື້ນີ້ໝູນ້ຳໝູທິບຊິມາເຮັດອົບກະດູກໝູເນາະທຸກຄົນເນາະ ໃສ່ຊີ້ນໝູນັ້ນເອງ. ນີ້ເລີຍ ກ່ອນອື່ນໝູນ້ຳໝູທິບກໍຊິມາຕຳເຄື່ອງມັນກ່ອນທຸກຄົນ. ຢູ່ໃນນີ້ກໍຈະມີໝາກເຜັດ ເກືອ ແປ້ງນົວຫັ້ນແຫຼະເນາະ ແລ້ວກໍຈະມີຂ່າ ຫົວສີໄຄ ໃບຂີ້ຫູດ ແລ້ວກໍເປັນຫົວກະທຽມ ຫົວຜັກບົ່ວແດງເນາະ. ຕຳກ່ອນຈັ່ງຊິຂົ້ວທຸກຄົນ ມັນຈຶ່ງຫອມດີ. ຕຳໄປເລື້ອຍໆເລີຍ. ການໃສ່ໝາກເຜັດຂອງໝູນ້ຳໝູທິບກໍຄືຈະໃສ່ຂີກເດີທຸກຄົນ. ຖ້າວ່າເຮົາໃສ່ຄູ່ຫັ້ນນະ ມັນຈະເຜັດແຮງກວ່າຂີກເນາະ. ສົມມຸດວ່າໃສ່ເກົ້າໜ່ວຍຊີ້ນະ ມັນຈະບໍ່ເຜັດທໍ່ເຮົາໃສ່ສີ່ໜ່ວຍເນາະ. ອັນນີ້ຄືສູດພິເສດ. ຕໍ່ມາກໍຊິເອົາຊີ້ນລົງໄປຂົ້ວອີກຕາມເຄີຍທຸກຄົນ. ຂົ້ວນີ້ກ່ອນເນາະ ເພື່ອໃຫ້ມັນຫອມ ແລ້ວກະແບບບໍ່ໃຫ້ມັນຄາວກະດູກ ແລ້ວອີກຢ່າງກໍຄືມັນຈະເຮັດໃຫ້ຊີ້ນເຮົາຫັ້ນນະຫັນເນາະທຸກຄົນ. ຂົ້ວໄປຈັກໄລຍະໜຶ່ງ ແລ້ວກະຈະຕັກອອກກ່ອນ. ຂົ້ວໄປເລື້ອຍໆແຫຼະ. ບາງຄົນກໍວ່າໝູນ້ຳໝູທິບນະ ຕ້ອງເຫັນຮຸ່ງແດ່ແຫຼະ ຄັນບໍ່ຊັ້ນກໍເຮັດບໍ່ໄດ້ເນາະທຸກຄົນ. ໝູນ້ຳໝູທິບຫັ້ນນະ ຖ້າວ່າຢູ່ໃນຮົ່ມຈັ່ງຊີ້ກໍຄືບໍ່ເຫັນຈັກໜ້ອຍເລີຍ. ຖ້າວ່າອອກແດດ ຫຼືວ່າບ່ອນທີ່ແຈ້ງຊີ້ນະ ກໍເຫັນໜ້ອຍໜຶ່ງເນາະ. ເວົ້າງ່າຍໆກໍຄືບໍ່ເຫັນຈັກໜ້ອຍເລີຍແຫຼະ ຖ້າວ່າຢູ່ຮົ່ມຈັ່ງຊີ້ຫັ້ນນະເນາະ. ແຕ່ວ່າເຮົາເຮັດໄດ້ ກໍຍ້ອນແບບວ່າຄວາມຊິນເຄີຍຂອງເຮົາທຸກຄົນ. ຖ້າວ່າຢູ່ໆແລ້ວໃຫ້ເຮົາໄປເຮັດຢູ່ເຮືອນຄົນອື່ນທີ່ບໍ່ແມ່ນເຮືອນເຮົາ ກໍເຮັດບໍ່ໄດ້ຄືກັນເນາະ. ອັນນີ້ຄືເປັນສະຖານທີ່ເປັນເຮືອນຂອງເຮົາເອງຈັ່ງຊີ້ນະ ກໍເລີຍວ່າເຮົາກໍເຮັດໄດ້ຕາມປົກກະຕິ ແລ້ວກໍສາມາດເຮັດໄດ້ທຸກຢ່າງເລີຍສຳລັບອາຫານເນາະ. ສິ່ງທີ່ໝູນ້ຳໝູທິບເຮັດບໍ່ທັນເປັນກໍຄືມີແຕ່ໄຂ່ລູກເຂີຍເນາະ ເພາະວ່າຍັງບໍ່ທັນໄດ້ເຄີຍເຮັດ ແລ້ວກະເຮົາກໍບໍ່ຄ່ອຍມັກກິນຫັ້ນນະ. ຖ້າສິ່ງໃດທີ່ວ່າໝູນ້ຳໝູທິບມັກກິນ ໝູນ້ຳໝູທິບກໍເຮັດເປັນໝົດທຸກຢ່າງເລີຍເນາະ. ນີ້ເລີຍທຸກຄົນ ເວລາເຮົາຂົ້ວໄປມັນກໍຈະຫອມໆແບບນີ້ເລີຍເນາະ. ໝູນ້ຳໝູທິບກໍຈະຕັກອອກກ່ອນເນາະ. ຫຼັງຈາກນັ້ນກໍຈະເອົາເຄື່ອງປຸງທີ່ເຮົາຂົ້ວໄປ ທີ່ເຮົາຕຳໄປເມື່ອກີ້ນີ້ແຫຼະເນາະ ມາໃສ່ ມາຂົ້ວໃສ່ກັບນ້ຳມັນ ແລ້ວຈັ່ງຄ່ອຍເອົາອັນນີ້ລົງໄປຂົ້ວໃສ່ອີກເທື່ອໜຶ່ງ. ໝູນ້ຳໝູທິບຈະພິຖີພິຖັນໃນການແຕ່ງກິນ ແບບວ່າໝູນ້ຳໝູທິບເປັນຄົນໜຶ່ງທີ່ວ່າແບບມັກແພ້ກິ່ນອາຫານເນາະ. ຖ້າຫາກວ່າມັນຄາວ ຫຼືວ່າມັນບໍ່ສະອາດຊີ້ນະ ໝູນ້ຳໝູທິບກໍຈະກິນບໍ່ໄດ້ຊີ້ນະ. ກໍເລີຍວ່າຕ້ອງໄດ້ພິຖີພິຖັນເລື່ອງການເຮັດໜ້ອຍໜຶ່ງ. ທຳມະດານີ້ເຮົາຂົ້ວລົງໄປພ້ອມກັນກໍໄດ້ເນາະ ແຕ່ວ່າກິ່ນຂອງອາຫານຫັ້ນນະ ມັນຈະມີຄວາມແຕກຕ່າງກັບທີ່ເຮົາຂົ້ວກ່ອນແບບນີ້ເນາະ. ໃສ່ນ້ຳມັນລົງໄປໜ້ອຍໜຶ່ງເນາະ ເພື່ອໃຫ້ມັນຫອມທຸກຄົນ. ໂອ້ ຫຼາຍເຕີບ. ຕໍ່ໄປເຮົາກໍຊິເອົານີ້ລົງໄປເລີຍ ບໍ່ຖ້າໃຫ້ນ້ຳມັນຮ້ອນເນາະ. ຖ້າວ່ານ້ຳມັນເຮົາຮ້ອນເກີນໄປຫັ້ນນະທຸກຄົນ ມັນຊິເຮັດໃຫ້ເຄື່ອງພວກນີ້ມັນໄໝ້ເນາະ. ບາງຄົນຫັ້ນເຮັດໃຫ້ນ້ຳມັນຮ້ອນ ຈັ່ງຄ່ອຍເອົາອັນພວກນີ້ລົງໄປຊີ້ຫັ້ນນະ ມັນຈະໄໝ້ເກີນໄປໂພດເນາະ. ເຊິ່ງໝູນ້ຳໝູທິບກະບໍ່ມັກກິ່ນມັນເນາະ. ອັນນີ້ກໍຄືຈະຄົນໄປພ້ອມໆກັບນ້ຳມັນເລີຍ ມັນກໍຈະສຸກດີ ແລ້ວກະສີງາມກວ່າເນາະທຸກຄົນ. ສິ່ງສຳຄັນກໍຄືມັນຈະບໍ່ຟົ້ງໃສ່ໜ້າໃສ່ຕາເຮົາພ້ອມ ຖ້າວ່ານ້ຳມັນມັນ ເອີ້ນວ່າຈັ່ງໃດ ນ້ຳມັນມັນບໍ່ທັນໄດ້ຮ້ອນຫັ້ນນະເນາະ. ຄັນນ້ຳມັນມັນຮ້ອນ ເອົາໃສ່ມັນກໍໂປ່ງຂຶ້ນປະມານນີ້. ຂົ້ວໄປຈົນຫອມໆແຫຼະທຸກຄົນ. ແລ້ວກໍເອົາຊີ້ນທີ່ວ່າເຮົາຂົ້ວໄປເມື່ອກີ້ນີ້ມາໃສ່ເລີຍ. ຂົ້ວໄປນຳກັນເລີຍບາດນີ້ເນາະ. ອົານ້ຳນີ້ແຫຼະເນາະ ໃສ່ ນີ້ເລີຍທຸກຄົນ. ໜ້າຕາມັນກະເປັນປະມານນີ້ແຫຼະ. ແຕ່ລະຄົນເຮັດອົບຫັ້ນນະ ເຮັດຈັ່ງໃດທຸກຄົນ ຄອມເມັນບອກມານ້ອງມົນທິບເດີ. ອັນນີ້ຄືສູດຂອງມານ້ອງມົນທິບເນາະ ພໍ່ແມ່ພາກິນແບບນີ້ຫັ້ນນະເນາະ ຕັ້ງແຕ່ຕອນຢູ່ບ້ານພຸ້ນແຫຼະທຸກຄົນ. ກໍຄືແບບວ່າໝູນ້ອງມົນທິບໄດ້ຊີມອາຫານລົດໃດ ກໍຄືແບບຈະສັງເກດຮູ້ວ່າເຂົາເຈົ້າເຮັດແບບໃດຫັ້ນນະ ເພາະວ່າໝູນ້ອງມົນທິບກໍເປັນຄົນໜຶ່ງທີ່ວ່າມັກເຮັດອາຫານເນາະ. ໝູນ້ອງມົນທິບຝາກກົດໄລ ກົດແຊ ກົດຕິດຕາມເລີຍເດີທຸກຄົນ. ຫຼືວ່າຖ້າຜູ້ໃດທີ່ວ່າມີບັນຫາເລື່ອງເສັ້ນເລື່ອງເອັນຊີ້ຫັ້ນນະ ເຈັບເສັ້ນເຈັບເອັນເນາະ ບໍ່ວ່າຈະເຈັບຈຸດໃດກໍຕາມທີ່ຢູ່ໃນຮ່າງກາຍ ຖ້ານ້ອງມົນທິບເຮົາສາມາດນວດປິ່ນປົວ ແລ້ວກໍນວດຜ່ອນຄາຍໄດ້ເດີ. ຖ້າຜູ້ໃດທີ່ວ່າຢາກມາອຸດໜູນໝູນ້ອງມົນທິບຊີ້ນະ ກໍສາມາດມາໄດ້ເລີຍ. ຖ້າວ່າມາບໍ່ຮອດຈອດບໍ່ເຖິງຈັ່ງໃດກະສາມາດຕິດຕໍ່ມາຫາໝູນ້ອງມົນທິບໄດ້ເລີຍເດີທຸກຄົນ. ເບີໂທຫັ້ນຢູ່ໜ້າໂປຣໄຟເດີ. ຖ້າຜູ້ໃດທີ່ວ່າເອົາບໍ່ໄດ້ຊີ້ນະ ບໍ່ຮູ້ເອົາຢູ່ທາງຕິກຕັອກເນາະ ກໍມີຫຼາຍຄົນທີ່ວ່າບໍ່ຊ່າງຫຼິ້ນຕິກຕັອກຊີ້ນະ ກໍສາມາດໄປເອົາທາງເຟສບຸກໄດ້ເດີ. ພິມຄຳວ່າຮ້ານນວດມືທິບ ຫຼືວ່າໝໍນວດມືທິບ ກະຈະເຫັນທັງເຟສສ່ວນຕົວ ແລ້ວກະເພຈຂອງເຮົາແລ້ວເດີທຸກຄົນ. ໜ້າຕາອົບກໍຊິໄດ້ປະມານນີ້ເລີຍເດີທຸກຄົນ. ຫຼັງຈາກນັ້ນເຮົາກໍປິດໄຟໄດ້ເລີຍເນາະ. ແລ້ວກໍຍັງມີອີກຄຳຖາມໜຶ່ງເນາະ ທີ່ຫຼາຍຄົນຖາມໝູນ້ອງມົນທິບວ່າ ເວລາເຮົາປຸງເຄື່ອງປຸງນີ້ນະ ເຮົາຈະຮູ້ໄດ້ແນວໃດວ່າອັນໃດເປັນເກືອ ແປ້ງນົວ ອີ່ຫຍັງຕ່າງໆ ເຮົາບໍ່ຫຼົງບໍ່ ຊີ້ຫັ້ນນະທຸກຄົນ. ໝູນ້ອງມົນທິບເຄີຍເຮັດຄລິບໄວ້ແລ້ວເດີວ່າເຮັດຈັ່ງໃດເນາະ ກໍຄືເຮົາຈະເອົາໃສ່ກະປຸກທີ່ແຕກຕ່າງກັນເນາະ ແບບບໍ່ໃຫ້ມັນຄືກັນເລີຍ. ເຮົາຈັບສຳຜັດ ເຮົາຈະຮູ້ເນາະວ່ານີ້ຄືເກືອ ແປ້ງນົວ ອີ່ຫຍັງຕ່າງໆ ທຸກຄົນສາມາດໄປເບິ່ງໄດ້ໃນຄລິບນັ້ນເນາະ ໝູນ້ອງມົນທິບຖ່າຍໄວ້ແລ້ວເນາະ. ຂອບໃຈທຸກຄົນເດີທີ່ຕິດຕາມຕັ້ງແຕ່ຕົ້ນຈົນຈົບຄລິບເນາະ ຂອບໃຈ.